ນນະຄັບ. ສະອອນເດ້ເນາະ. ໂອ້ຍ ຜູ້ສາວກໍຮູ້ຈັບປາ. ໂອ້ຍ ເກັ່ງແທ້ເນາະ. ໄປຫັ້ນໄປລຳປາ. ນ້ອງກໍຮູ້ລຳປາຍາມນີ້. ມ່ວນແທ້ເນາະ. ຫອຍໃຫ້ຍາວກວ່ານີ້ຕື່ມ. ເບິ່ງນີ້ ເບິ່ງນີ້ ເບິ່ງນີ້. ທີມງານຫົວໜ້າຄຳເລັກ. ສະບາຍດີທຸກຄົນເນາະ. ມື້ນີ້ກໍຄືວັນທີ 10 ເນາະ, ວັນທີ 10 ຂອງເດືອນ 4 ທຸກຄົນ. ແຕ່ບ່າວຊຽງກໍເດີນທາງແຕ່ເຮືອນມາບ້ານພຽງເຟືອທຸກຄົນ, ບ້ານພຽງເຟືອເນາະ, ບ້ານພຽງເຟືອ. ແຕ່ກໍໄດ້ບັນຍາກາດເດີທຸກຄົນ, ຈະມາເບິ່ງເຂົາເຈົ້າເອົາປາບັງສະຫງວນເນາະ, ປາບັງສະຫງວນ ເຂົາເຈົ້າກຽມເລີຍເນາະ. ໂອ້ ເຮົາຈະມາເບິ່ງວ່າບັນຍາກາດ ໂອ້ ມ່ວນຊື່ນຄຶກຄື້ນເລີຍປີນີ້ເຂົາວ່າເນາະ. ຮອດແລ້ວ. ໂອ້ ຄັກແນ່. ຕອນນີ້ບ່າວຊຽງກໍຢູ່ທີ່ບ້ານພຽງເຟືອທຸກຄົນ. ກໍນີ້ ຊາວບ້ານເຂົາເຈົ້າກໍກຽມແລ້ວເດ້ ລົງໄປສູ່ບັງສະຫງວນ ແລ້ວກໍຫຼາຍຄົນເນາະ ທີ່ວ່າໝົດວານນັ້ນແຫຼະເນາະ ເປັນມື້ທີ່ວ່າເອົາປາ. ບັງນີ້ເປັນບັງສຸດທ້າຍເນາະ. ຊຸມປີກ່ອນບ່າວຊຽງກໍເຄີຍມາເດ້ ເຄີຍມາຖ່າຍ ແຕ່ວ່າປີນີ້ກໍມາອີກນະເນາະ 2-3 ປີລຽນເນາະ. ນີ້ ສະບາຍດີ ຫັນດີເນີ. ເຈົ້າ ຫັນດີ. ໂດຍ ໄດ້ເຮັດເປັນອັນພິທີທາງສາສະໜາໄດ້ເນາະ. ອໍ ແລະອັນຊື່ຫັ້ນນະ. ອາແລ້ວຫວາ? ອໍ ຖ້າຕະລົງນ້ຳຫວາ? ໂອ້ ມ່ວນເດ້ເນາະ. ປີນີ້ລອງເບິ່ງວ່າຈະໄດ້ປາຫຼາຍບໍ່ທຸກຄົນ. ກ່ອນຈະລົງເອົາປາ ເຂົາເຈົ້າກໍເຈົ້າຖິ່ນເຈົ້າທ່ານນະ ເຂົາເຈົ້າຕ້ອງໄດ້ຂອບເນາະ ເປັນພິທີຂອງເຂົາເຈົ້າທີ່ເຄີຍຮັກສາມາແຕ່ເລີຍທຸກຄົນ. ມື້ນີ້ເຮົາກໍກຽມມາເບິ່ງເນາະ ບ່າວຊຽງກໍໄດ້ໂອກາດທີ່ໄດ້ມາຮອດທຸກຄົນ. ປີນຟ້າຊິເລີຍຍາແຂນລະມື້ນີ້. ນີ້ຄືວັງນີ້ເນາະ ເອີ້ນສາຍນ້ຳ ນ້ຳເລີກີ້ພໍ່ເຖົ້ານີ້ ສາຍນ້ຳໝໍເນາະ ສາຍນ້ຳໝໍ ງາມເລີຍເນາະ ທຳມະຊາດ. ຫັນດີ ຫັນດີເໝິດທຸກຄົນເດີ. ໄປ ເຮົາກໍຈະໄປເບິ່ງທາງນີ້ທຸກຄົນ ເຂົາກໍກຽມເລີຍເນາະ. ໂອ້ຍ ຜູ້ສາວນ້ອຍກໍມາເກັບປາບໍ ຜູ້ເລີກໍກຽມເລີຍ. ໂອ້ ທາງນີ້ທຸກຄົນ ໂອ້ ຫຼາຍແທ້. ໂອ້ ກຽມເລີຍເນາະ ຫຼາຍຄົນແທ້ວ່າ ມ່ວນແທ້. ຜູ້ສາວກໍກຽມເລີຍຫວາ? ໂອ້ຍ ຫັນດີ ສະບາຍດີ. ເອົາ ສະບາຍດີ ສະບາຍດີ. ໂອ້ ກຽມເລີຍເນາະ ຜູ້ເລີກໍມາເກັບເອົາປາເບິ່ງແມ ມາໝົດບ້ານເລີຍທຸກຄົນ. ຢູທູບເບີເອົາມາແລ້ວ ແຮງບັດນີ້ນະ. ໂອ້ຍ ຄັກແທ້ເນາະ ມ່ວນ ມ່ວນ ມ່ວນທຸກຄົນ. ຜູ້ສາວກໍມີ ເອ ເນຍ ຍັງບໍ່ມາລະຜູ້ສາວເນາະ. ອາວຸດ ກຽມອາວຸດ ກ່ອນຈະລົງນ້ຳ ເຂົາເຈົ້າກໍມີວິທີເຂົາເຈົ້າເນາະ. ເຂົາຕ້ອງເປັນພິທີເຂົາຫັ້ນນະເນາະ ນີ້ກິນເຫຼົ້າ ກິນເອງ ຈາມເອງ. ໂອ້ ສົມນ້ຳໜ້າເລີຍ. ຄືວັງນີ້ເນາະ ປາຫຼາຍທີ່ສຸດເລີຍຂອງເຂດນີ້ກໍຄືວັງນີ້ທຸກຄົນເນາະ. ຕະບອງຫ່າງຢ່າງດຽວ ດຽວໜ້າເລັກເບີຍິງເດີ. ຊາວບ້ານເຂົາເຈົ້າກໍກຽມເລີຍທຸກຄົນເນາະ ກຽມເລີຍເດີ. ເຂົາຈະເອົາມອງກວາດເນາະ ວັງນ້ອຍໆນີ້ວ່າຈະມີປາຫຼາຍບໍ່ເນາະ ມາເບິ່ງນຳກັນທຸກຄົນ ວ່າຈະໄດ້ປາຫຼາຍບໍ່ເນາະ. ມາເບິ່ງວ່າຈະມ່ວນສ່ຳເລີຍທຸກຄົນເນາະ ມາເບິ່ງນຳກັນ. ວັງນ້ຳວັງປາເຂົານີ້ ເຂົາສາມາດຫ້າມ ຫຼືວ່າສະຫງວນເອົາໄວ້ຮອດປີໜຶ່ງ ເຂົາຈະເອົາເທື່ອໜຶ່ງເນາະ ແລ້ວເອົາແລ້ວເຂົາເຈົ້າກໍມີການປ່ອຍທົດແທນທຸກຄົນນີ້. ໂອ້ໂຫ ນັ້ນກໍຍັງມີຢູ່. ໂອ້ຍ ຄັກເລີຍ ບັນຍາກາດຄືແບບນີ້ຫັ້ນນະເນາະ ທີ່ບ່າວຊຽງກໍໄດ້ມາເຫັນບັນຍາກາດແບບນີ້ກໍມ່ວນ ຮູ້ສຶກວ່າມ່ວນຊື່ນ. 6 ກິໂລ ຄວາມເອເນາະ ໃກ້ຫຼາຍ. 4 ໂມງຫ້າວ. ມາລຸ້ນນຳກັນວ່າຈະໄດ້ຈັກໂລທຸກຄົນເນາະ. ປີກາຍໄດ້ໂຕນປາຍໄດ້ຫວ່າງນີ້ເນາະ. ໂອ້ຍ ຄັກໆ ເອົາໝໍ້ກວາດອ້ອມເຂົາເລີຍ. ແຮ່ເຂົາເຈົ້າຈະບໍ່ໃຫ້ຂວ້າງເຂົາວ່າເນາະ. ໃສ່ແວ່ນເຂົາແຈນີ້. ໂອ້ ມີໄມ້ນີ້ນັ້ນນະ. ມາລຸ້ນນຳກັນເນາະທຸກຄົນ. ໄວລຸ້ນນີ້ຫຼາຍຢູ່ເດ້ ບ້ານນີ້ນະ ໄວລຸ້ນນີ້ເຕັມເລີຍ. ສອງໝາກ. ໂອ້ ຖືກນີ້ນັ້ນເນາະ ຖືກປານີ້ນັ້ນນະ. ມ່ວນໆ ທຸກຄົນເນາະ ເລີ່ມແລ້ວເດີ ຕອນນີ້ເຂົາເຈົ້າກໍເລີ່ມແລ້ວເນາະ. ນີ້ຖືກແລ້ວນັ້ນນະ ເຂົາລຳເອົາແລ້ວ. ເຂົາຈະເລືອກເອົາເລີຍ ເພາະວ່າເຂົາເຄີຍສາມສີ່ມື້ເດີ ເຂົາເອົາຢູ່ຕະຫຼອດເນາະ. ໂອ້ ລົງແລ້ວ ລົງແລ້ວທຸກຄົນ. ລອງເບິ່ງວ່າຈະໄດ້ບໍ່. ໂອ້ໂຫ ມ່ວນເລີຍ ອາກາດກໍຮ້ອນເດີທຸກຄົນເນາະ. ໂອ້ ຍອກເລີຍນັ້ນ. ໂອ້ ຫຼາຍແທ້. ຄັກໆໆ ທຸກຄົນ. ໂອ້ ໂອ້ ມ່ວນແທ້. ຫັ້ນດີ ຫັ້ນດີ. ໂອ້ ໂຕນ້ອຍເຂົາຈະບໍ່ເອົາເນາະ ເອົາແຕ່ໂຕໃຫຍ່ເດີ ເອົາແຕ່ໂຕໃຫຍ່ເນາະ. ໂອ້ ປາເຕັດ ປາເຕັດ. ນີ້ ມາຖາມເຂົາດີດູ. ໂອ້ ມີຫຼາຍ ນີ້ໆໆ ໂອ້ ມ່ວນທຸກຄົນ. ນີ້ກໍຄືບັນຍາກາດຢູ່ທີ່ບ້ານພຽງເຟືອເນາະ ທີ່ເຂົາເຈົ້າຫາປາ. ນີ້ ຫາປາບາງສະຫງວນເນາະ. ໂອ້ ມ່ວນໆ ມາເບິ່ງ ມາເບິ່ງລວງນີ້ ເບິ່ງລວງນີ້. ໂອ້ ນີ້ໆໆ. ປາໂທ້ ໝານແທ້ວ່າ. ໂອ້ ໂອ້ ໂຕເຕັມໄຫຼ. ປາ ທຸກຄົນ. ໂອ້ ຫຼາຍແທ້. ໂຕໃຫຍ່ແທ້ເນາະທຸກຄົນ. ເອົາຫົວມັນ ຫາງມັນ ຫົວຫາງກາງເພິ່ງ. ໂທ້ ມ່ວນໆໆ ໄປ ມາເບິ່ງນຳເຂົາທຸກຄົນ ມາເບິ່ງອີກ. ໄດ້ຂວາງແຮວ. ໂອ້ ມ່ວນແທ້. ອໍ ຈັບເອົາເລີຍວ່າ ຈັບເອົາກໍໄດ້ເນາະ. ລຳລົງກະປືນມີເອບໍ່? ມີຫຼາຍເນາະ. ມ່ວນຄັກທຸກຄົນ. ໂອ້ໂຫ ຍອກຕ່ຳເລີຍ. ໂອ້ຍ ຄັກອີ່ຫຼີທຸກຄົນ. ມ່ວນທຸກຄົນ ມ່ວນ. ໂອ້ໂຫ ພື້ນນັ້ນແຮ່ງຫຼາຍໆແທ້ພື້ນນັ້ນ. ໂອ້ ແຮ່ໄລເອກວ່າເນາະ ແຮ່ຂວາງໄລເອກວ່າ. ອ່ອນຊອນ ມາເບິ່ງດູ. ໂຕໃຫຍ່ເນາະ. ໂອ້ ມ່ວນ ມ່ວນ ມ່ວນ. ໂອ້ຍ ໂຍຍ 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 ໂຍຍ. ມາເບິ່ງດູ. ພື້ນນີ້ຄືວ່າຫຼາຍໆແທ້ວ່າພື້ນນີ້ນະ. ໂອ້ ມ່ວນແທ້ທຸກຄົນ. ເກືອບເອົາມາ ຂຶ້ນມາບໍ່ລອດເລີຍ. ອ້າຍບ່າວ ມາຖາມດູ ເອບໍ່? ຢູ່ກະປືນຍັງເຫັນເອບໍ່? ຄັກແທ້ເນາະ. ຕອນຂວາງນີ້ມັນຂວາງເນາະ ແຕ່ຕອນຊ້ອມນີ້ຂີ້ຄ້ານຊ້ອມກໍຫຼາຍໂພດເບິ່ງແງ. ໝົດຊ້ອມກໍຊ້ອມ. ບໍ່ຕ້ອງເອົາແຮ່ຂວາງເລີຍ ເອກວ່າ. ນີ້ແຫຼະ ທຳມະຊາດແບບສົດໆເລີຍທຸກຄົນເນາະ ທຳມະຊາດດິບໆເລີຍ. ສາມາດລຳປັດເອົາກໍໄດ້ເນາະ. ມ່ວນສຸດເລີຍທຸກຄົນເນາະ ມ່ວນແຮງເນາະ. ໂອ້ ປາ ຫຼາຍປານນີ້ວ່າ. ເອົາຂຶ້ນມາຊະບໍ່? ເອົາຂຶ້ນມາ ຂຶ້ນມາປຸຍນີ້. ປານ້ອຍນີ້ເຂົາເຈົ້າຈະປ່ອຍເນາະ ປ່ອຍອອກ. ໂອ້ ຫຼາແຕ່ ເອົາຂຶ້ນມາໃສ່ເອ. ໂອ້ ຄັກແທ້ທຸກຄົນ ຄັກແທ້. ທຸກ ຄົນ ມັນບໍ່ຂາຍ ມາແລ້ວ ມັນຈະເອົາລັອກເນາະ. ປານ້ອຍນີ້. ອອນຊອນເນາະ ຈົນອົດຖ່າຍບໍ່ໄດ້ເລີຍທຸກຄົນ. ມາ ມານີ້ ມານີ້. ໂອ້ ທຸກຄົນ. ໂອ້ ມ່ວນແທ້. ໂອ້ ຄັກແທ້. ບຸນລະໄພ ບຸນລະໄພ. ໂອ້ ໂຕໃຫຍ່ເນາະ ໂຕນີ້ໂຕໃຫຍ່ແທ້ບໍ່? ເອົາມາເອົາ ອ້າຍເຈົ້າເລີຍ ເມຍກໍມາເອົາ ບໍ່ ດຽວດອກ ຂີ່ລົດຈັກມາ. ແມ່ນແລ້ວ ລົດຈັກມາ. ປ້າ ໂຕນີ້ຄືຈະໄດ້ 4-5 ໂລເນາະ. ມ່ວນ ມ່ວນ ມ່ວນ. ອ້າຍ ຕະປາ ຕະປາ ລິດເຜືອກຕາຍ. ປ້າໂທ້ ປາງາມໆ. ເອົາລວງແທ້ລ້ຽວຊິປານີ້ ຈັບທີ່ນີ້ເລີຍ. ໂຕໃຫຍ່ເດ້. ໂອ້ຍ ຜູ້ສາວຈັບບໍ່ເປັນ ລອງເບິ່ງດູ ຈັບໄດ້ບໍ່? ຈັບມືມັນໂຕ ຕາຍແລ້ວປ່ວຍບໍ່? ສອງມືໂຕໜຶ່ງກໍຍັງບໍ່ໄດ້ ຫາມາມືໂຕ. ຄັກເລີຍ. ໂອ້ ແຮ່ຜູ້ນີ້ໝານເນາະ ປີກາຍກໍໝານສຸດເລີຍແຫຼະ ແຮ່ຜູ້ນີ້ ຫັ້ນດີ. ວ້າ ຜູ້ສາວຢ່າຈັບປາສອງມືເດີ ຈັບມືດຽວເດີ. ເຕັມມັນ ເຕັມເປົາແມ່ນລະຈ້າ ເຕັມເປົາລ້ວນແຕ່ຫຼວງ. ໂອ້ຍ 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 ນັ້ນໂຕໃຫຍ່ເທົ່ານັ້ນນະ. ໂອ້ ມ່ວນສຸດເລີຍເນາະທຸກຄົນ. ໂອ້ ຈັບສອງໂຕຊິຮ້ອນບໍ່? ໂອ້ ວ້າ ຄັກແທ້ເນາະ. ໂອ້ ໂຕປາ ອ້າຍ ໂຕປາອຸ່ນ. ໂອ້ ໂຕ ເຮັດຫອມໝໍກວ່າ ໄປປີກເຮັດລາວ ແຕ່ເຂົາຍັງໃຫ້ຫິນເສືອ. ເອົາ ຂອບໃຈເດີ. ທຸກຄົນມາເບິ່ງ ມາເບິ່ງ. ກຳລັງນີ້ໃຊ່ໄໝ? ກຳລັງເນາະ ຕອນນີ້ກໍເພິ່ນກໍກຳລັງເດີ ກຳລັງເອົາຢູ່ນີ້ແຫຼະເນາະ. ວາງວ່ານັ້ນນີ້ ວ່ານັ້ນລະ. ໂອ້ ມ່ວນເນາະ. ນີ້ແຫຼະຄືທຳມະຊາດທີ່ແທ້ຈິງເລີຍທຸກຄົນເນາະ ກະຍ້ອນວ່າເຂົາເຈົ້າມີຄວາມສາມັກຄີເນາະ ມີຄວາມສາມັກຄີ ພ້ອມເອົາເນາະ ເອົາປີໜຶ່ງເອົາເທື່ອໜຶ່ງ ປະມານນີ້ນະເນາະ ເຂົາກໍເລີຍມີຫຼາຍ. ເອົາຕຳເສືອຜູ້ຂາດປາ ສອງຄົນທີ່ມາແຮງເມັດ. ສ່ວນຫຼາຍຫຼາຍປາຕິວເນາະ ຕຶບໆເນາະ. ໂຕນີ້ມັນໂຕເຈີກຫາໄຫຼວະ ໂຕນັ້ນທີມເຈີນະ ອັນນັ້ນກໍໂຈ້ຊິແມ່ ແຕ່ວ່າເປັນຄືເກົ່າມັນນະ. ຟືນນີ້ໝານແນ່ ຟືນນີ້ເນາະ ປີກາຍກໍໝານທີ່ສຸດເລີຍຟືນນີ້ ໄດ້ຮັບໜຶ່ງເລີຍເພິ່ນວ່າ. ຫຼັງນີ້ນີ້ໄລ່ແຕ່ໂຕເຍີເລີຍຫຼັງນີ້. ໂອ້ ມ່ວນ. ໂອ້ຍ ຄັກເລີຍທຸກຄົນເນາະ ບັນຍາກາດແບບນີ້ເນາະ ປີໜຶ່ງກໍຈະໄດ້ເຫັນເທື່ອໜຶ່ງເດີທຸກຄົນ ບໍ່ແມ່ນວ່າຈະເຫັນຕະຫຼອດເດີ ປີໜຶ່ງເຫັນເທື່ອໜຶ່ງເນາະ ບັນຍາກາດແບບນີ້. ນີ້ ຕອນນີ້ກໍກຳລັງຊ້ອມນີ້ ຊ້ອມປາ. ນີ້ໄປ ເຂົາບອກອູນີ້ ໄປກາຟ້ານີ້ ຄືນນີ້ນະ ເອົາຄືນນີ້ມາຈັ່ງມ່ວນນະ ເນາະ. ໂອ້ ມ່ວນແທ້ທຸກຄົນເນາະ. ໂອ້ ຍອມຮັບວ່າແຕ່ລະປີບ່າວຊຽງກໍມາເດ້ ມາເບິ່ງເຂົາເຈົ້າເອົາປາເນາະ ແຕ່ຈະໄດ້ຫາໂອກາດ ຫຼືວ່າແບ່ງເວລາມາ. ໄດ້ສາມສີ່ເປົ້າແລ້ວເນາະ ໄດ້ສາມສີ່ເປົ້າແລ້ວທຸກຄົນ. ໂອ້ຍ ຜູ້ສາວນີ້ມີແຕ່ອັນຈັບປາຖ່າຍຮູບເນາະ ບໍ່ລົງເອົາປາ. ຜູ້ສາວຕົວເຍີເນາະ ເຍີແຮງ ຈັບປາຕົວດຽວເນາະ ບໍ່ຈັບສອງຕົວຫວາ? ຈັບປາສອງຕົວແຕ່ມັນບໍ່ລອດ ບໍ່ລອດ ຕົວເຍີເພິ່ນບໍ່? ມ່ວນທຸກຄົນ ຫຼາຍໂຕຢູ່ແຕ່ສະຫຼາດເກີນໄປ ຈັບໄດ້. ຢ່າງຜູ້ສາວລົງຊ້ອມປານີ້ນະ. ໂອ້ ມາແລ້ວທຸກຄົນ ມາແລ້ວ. ອໍ ເບິ່ງດູເບິ່ງ. ໂອ້ ມີໄມ້ວ່ະ. ອໍ ຕົວອ່ອນສອນ. ໂອ້ ເຍີເນາະ. ໂອ້ ປັນມັນເດ້ງນະ ຫຼາແທ້ເນາະ. ເບິ່ງໄມ້ຫຼາຍ. ໂອ້ຍ ປາປົກລະນີ້ ປາປົກລະນີ້ ປາເລັກ. ເສື້ອເປົ້າ ເສື້ອປ່ຽນເປົ້າ ເຫັນເປົ້າເລີຍ. ຄັກແທ້ທຸກຄົນ. ໂຕເຍີະເລີຍນີ້. ໂອ້ໂຫ ໂອ້ ໂອ້ ຄັກ ກຽມເຕັມເປົ້າແລ້ວບໍ່ນີ້? ໂອ້ ນີ້ທຸກຄົນ ຖ້າໃຫ້ບ່າວສຽງແບກເອົາເລີຍກໍບໍ່ລອດແລ້ວນີ້ ເຕັມເປົ້ານີ້ຍອມເລີຍແຫຼະ. ໄປໆ ເປົ້ານີ້ນະ. ໂອ້ ເຍີະແທ້. ເອົາເລີຍ ເອົາເລີຍ. ດຽວຄວ້ານຊະນະ ໜ່ວຍດິນຊະນະ ເຮົາມີບາຍບໍ່? ເປັນແນວໃດອ້າຍ ລຳລົງອັນເຫັນປານະຫຼາຍບໍ່? ມັນປາເຍີະ ຖືກມອງແລ້ວມາປັ່ນ ປຸ້ນເຮົານີ້ ໄລ່ເອົາກັນມາເນາະ. ບໍ່ເກັ່ງແມ່ນບໍ່? ຍັງມີຫຼາຍຢູ່ເນາະ. ຫຼາຍຢູ່. ໂອ້ ມ່ວນແທ້. ໂອ້ ຄັກແທ້ ສະອອນປາທຸກຄົນເນາະ. ໄປຕາມອງ. ເອົາກະນ້ຳ. ໂອ້ ກຽມເລີຍເນາະ ຄືນນີ້ແຫ່ຫຼັງນີ້ລະໝານກວ່າໝູ່ເນາະ. ອໍ ທຸກຄົນ ຍົກເບິ່ງ ໂອ້ ມ່ວນແທ້ເນາະ ຫ້ອຍໃຫ້ຍາວກວ່ານີ້ຕື່ມ. ຢ່າພາໄປໄດ້ ໃຫ້ເຂົາໂຊແຖວນີ້ກ່ອນ. ໄປຫາຢູ່ໂນນ. ອໍ ຜູ້ສາວມາຈັບປາໃຫ້ເບິ່ງແດ່ດູ ມາຫິ້ວປາໃຫ້ເບິ່ງແດ່ດູ. ມາຫິ້ວໃຫ້ດູ. ໄປເຊົາ ເອົາໃໝ່ ເອົາໃໝ່ ມາຫາໃໝ່ ມາຫາຈ້ອຍ. ມ່ວນແທ້ເນາະ. ໄດ້ບໍ່? ຢ່າພາ ຢ່າພາ. ເຮີ້ຍ ສອງເປົ້າຢູ່ເດີ. ໄດ້ບໍ່? ຖອຍບໍ່? ໜັກ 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 ໜັກ. ໄດ້ແລ້ວ ໄດ້ແລ້ວ ໜັກ ໜັກກະ ຜູ້ເດີເຕັມນີ້ເດີ ບັດນີ້ເດີ. ຜູ້ສາວມາຍົກລູກ ຮ້ອນບໍ່ຜູ້ສາວເອີຍ? ມາຍົກຊິ. ຜູ້ສາວງາມໆນີ້ ເຂົາເຈົ້າກໍມາຫາປາທຸກຄົນເນາະ. ໂອ້ ມາອີກແລ້ວ ປາໂຕນັ້ນເຍີະແທ້ວ່າ. ເອົາໂຕເຍີະມານີ້. ເບິ່ງນີ້ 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 ທີມງານຫົວໜ້າຄຳເລັກເພິ່ນວ່າ ຫົວໜ້າເລັກ ຍຶກເຮົາມານະ ຄະນະຫ້ອງສຳລອງແມ່ນາຄຳໝັນ. ຕະຫຼາດມີເຂົາ. ໜຶ່ງ ສອງ ສາມ. ໂອ້ ປາຫຼາຍແທ້. ໄດ້ແລ້ວ. ໂອ້ ມ່ວນເນາະ ໂຕນີ້ນະ. ໂຕນີ້ກໍຄືຫົວໜ້າຄຳໝັນນັ້ນເອງ. ຄັກແທ້ ໄປນັ້ນເລີຍ ກິນກໍແຊບເດີປານີ້. ຄືນີ້ກໍກາຍບານເລີຍ ບານ ບານເລີຍດູນີ້ນະ. ໄປ ໄປ ໄປ. ມັນບໍ່ລອດ ສີໜ້າງາມມັນ. ໂອ້ຍ ບໍ່ລອດ ມັນ ຂາດັກກ່ອນມັນ. ເຮີ້ຍ ໜ້ອຍແມ່ ເຂົ້າ ເຂົ້າ ຄົນເຂົ້າ. ແມ່ມາ ມາ ມາ ຫັງ ຫັງ. ໜັກບໍ່ຜູ້ສາວ ໜັກບໍ່? ຕົວໃຫຍ່ເນາະ. ຜູ້ສາວຈະເອົາໄປເຮັດກິນປານ ໄປລາບ ໄປລາບ. ບ່າວສຽງຈະໄປກິນນຳເດີຜູ້ສາວເດີ. ໄປແນ່. ໂອ້ ໂຕໃຫຍ່ແທ້ເລີຍທຸກຄົນເນາະນີ້. ມ່ວນ ບັນຍາກາດມ່ວນແທ້ໆເລີຍເນາະ. ທ່ານຜູ້ຊົມ ທາງນີ້ກະເປັນບັນຍາກາດຄັກເລີຍເນາະ ນັ່ງຍິ້ມໆຢູ່ນີ້ແຫຼະເນາະ. ກຽມລົງອີກແລ້ວເນາະ ກຽມຝັງອີກແລ້ວ. ເຂົາຈະເລືອກເອົາໄດ໋ ເອົາມອງຫ່າງ ແຕ່ວ່າໂຕນ້ອຍນີ້ເຂົາບໍ່ເອົາເລີຍ ເອົາແຕ່ໂຕໃຫຍ່ໆເລີຍເນາະ. ໂອ້ຍ ຜູ້ສາວກໍຮູ້ຈັບປາ. ຜູ້ສາວກໍຮູ້ຊ້ອມປາບາດນີ້. ໂອ້ຍ ເກັ່ງແທ້ເນາະ. ໄປຫັ້ນໄປລຳປາ. ນ້ອງກໍຮູ້ລຳປາ. ຍາມນີ້ຍັງຮູ້ລຳບໍ່? ໂອ້ຍ ຮູ້. ໂອ້ຍ ເບົາສຽງຈະໄປເບິ່ງນຳໄດ໋ນີ້. ໂອ້ ໄດ້ແລ້ວ. ໂອ້ຍ ໂອ້ຍ ຫຼຸດແລ້ວ. ຜູ້ສາວຈັບປາບໍ່ຢູ່ເນາະ. ຮູ້ລຳປາຄົນໃດ. ຮູ້ລຳປາ ໄປລຳໃຫ້ອ້າຍເບິ່ງແດ່ເດີ. ອ້າຍລຳໃຫ້ນ້ອງເບິ່ງ. ຈັກໜ້ອຍຊິລຳໃຫ້ເບິ່ງ. ອ້າຍບໍ່ເກັ່ງດຳອ້າຍ. ຜູ້ສາວນີ້ເພິ່ນກໍວ່າຮູ້ລຳປາເດີ ຈັກໜ້ອຍຊິລຳໃຫ້ເບິ່ງ. ຈັກໜ້ອຍລຳປາໃຫ້ເບິ່ງແດ່ເດີ. ເດ້ ມ່ວນຫຼາຍແຕ່ປາລາດເມຍວ່າ ໃຫ້ມີເຂົ້າ. ຕອນນີ້ກໍໄດ້ຢູ່ປະມານທີ່ 100 ກວ່າກິໂລເລີຍເນາະ. ປີກາຍນີ້ປະມານເກືອບໂຕນເດ້ ບັງນີ້ເຂົາເອົາ. ໂອ້ຍ ເມືອງກິນສະຫຼາດ ມັນກໍເປັນສະຫຼາດຢູ່ວ່າ. ໄປໂລດປັນໄປຍອມນຳ ໄປໂລດແປເລີຍ ບໍ່ເຂົ້າອີກແປເລີຍ. ອໍ ໂຕໃຫຍ່ແທ້ທຸກຄົນ. ໂອ້ ຫຼາ ແຕ່ໂຕນີ້ເຍີະແທ້ວ່າເນາະ ໂຕນີ້ເນາະ. ເອົາໂຕນີ້ອອກ ໂຕນ້ອຍປ່ອຍ ໂຕເຕັງໄປ ໂຕເຕັງ ໂຕເຕັງ ເອົາໂຕນ້ອຍອອກກ່ອນ. ມາເຮືອ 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 ໂອ້ ເຍີະເນາະ ເຍີະທີ່ສຸດເລີຍທຸກຄົນ. ເຂົາເຈົ້າຈະເອົາແລ້ວກໍຮັກສາເນາະ ຮັກສາໄວ້ອີກຫັ້ນນະ ເພາະວ່າຈະໃຫ້ມັນແຜ່ພັນອີກເນາະ. ເອົາພໍປະມານເນາະ ເອົາພໍປະມານແລ້ວກໍເຊົາ. ອອນຊອນກັບບັນຍາກາດແທ້ໆເລີຍ ຄັກແທ້. ເຂົາເຈົ້າກຽມຈະເຊົາແລ້ວທຸກຄົນເນາະ ເພາະວ່າຫຼາຍໆໄດ້ເນາະ ໄດ້ 300-400 ກິໂລແລ້ວ ເພາະວ່າເຂົາເຈົ້າຈະຮັກສາປາໄປອີກຫັ້ນນະ ເພື່ອວ່າໃຫ້ມັນແຜ່ພັນເນາະ ເພາະວ່າເຂົາເຈົ້າກໍເອົາແບບບໍ່ໃຫ້ມັນຫຼັບເນາະ ບໍ່ໃຫ້ມັນຫຼັບ ແລ້ວກໍໃຫ້ຍັງມີປາຢູ່ຕະຫຼອດ. ມ່ວນບໍ່ອ້າຍ? ເປັນໃດເລີ? ມີຄວາມຮູ້ສຶກອັນດີເຈີບໍ່? ຕື່ນເຕັ້ນແຮງບໍ່? ເອົາປາ ປາຫຼາຍນີ້ ເອົາປາຫຼາຍເນາະ. ແຕ່ລະປີເອົາແບບນີ້ເລີຍບໍ່? ເອີ ເອົາແບບນີ້ແຫຼະ. ແຕ່ວ່າເອົາຊ່ຳນີ້ແລ້ວເຊົາເລີຍຫວາ? ບໍ່ເອົາອີກຫວາ? ເອົາພໍມີອັນປາຫຼາປາກ້ອຍ ໂອ້ ປະມານ 5-6 ໂລນີ້ແຫຼະ. ເຮືອນໜຶ່ງໄດ້ 5-6 ໂລກໍພໍເນາະ. ເອີ ເພາະແຕ່ວ່າອັນ ກີ່ມື້ກ່ອນນີ້ກໍເອົາຫຼາຍແລ້ວຫວາ? ເອົາຫຼາຍເລີຍ ປະມານ 10 ປາຍ 20 ໂລ. ໂອ້ ເຮືອນລະ 10-20 ໂລນະ. ເອີ ອໍ ມີຈັກເຮືອນ? 60 ປາຍຄອບຄົວ. ໂອ້ ເປັນໂຕນກວ່າເດນີ້. ໂອ້ ຄວາມອຸດົມສົມບູນແທ້ໆເດເນາະ. ປ້າ ເຈົ້ານີ້ໄດ້ໂຕນີ້ໄດ້ ຊິເມືອເຮືອນເລີຍຫວານີ້? ພ້ອມບານເຮົາ ແມ່ກ້ອຍ ອັນນີ້ນະ. ໂອ້ ຄັກແທ້ ບ່າວສຽງຈະໄປກິນນຳໄດ໋ນີ້. ເອີ ໂອເຄ ໂອເຄ ຈັກໜ້ອຍບ່າວສຽງຈະໄປຊີມເບິ່ງປາຊິແຊບບໍ່ທຸກຄົນ. ຄັກໆໆ ໄປ ເກັບໄປເບິ່ງອັນ ເກັບໄປເບິ່ງປາຢູ່ທາງທີ່ເຂົາເຈົ້າເອົາໄປເນາະ ເອົາໄປອັນ ໄປປັ້ນ ໄປແຫວ່ງປັ້ນຫັ້ນນະເນາະ. ເອົາ ຜູ້ສາວຄືວ່າມາຊ້າແທ້ບາດ ມາເບິ່ງປ້ານີ້ ມາຊ້າແຕ່ໄປກະເລີຢູ່ຫວາ? ແຕ່ຫໍ່ເຂົ້າຕົ້ມຢູ່. ຫໍ່ເຂົ້າຕົ້ມ ຕົ້ມແລ້ວຫວາຕອນນີ້? ຍັງບໍ່ທັນໄດ້ຕົ້ມ. ອໍ ຈັກໜ້ອຍຊິໄປຕົ້ມນຳເດີ. ຈັກໜ້ອຍບ່າວສຽງຈະໄປຕົ້ມນຳເດີ. ມາເບິ່ງ ມາເບິ່ງທຸກຄົນ ປ້າທີ່ເຂົາເຈົ້າລົງເອົາປະມານຊົ່ວໂມງໜຶ່ງເນາະ ມັນຈະໄດ້ຫຼາຍບໍ່? ແຕ່ເຂົາເຈົ້າກໍເຮີເຊົາແລ້ວ ເຂົາບໍ່ເອົາຫຼາຍເນາະ ຮັກສາປ້າເອົາໄວ້. ປ້າ ຄືວ່າຫຼາຍແທ້ຫວາ? ໂອ້ ປ້າໂທ້ ທຸກຄົນ ມີໂຕໃຫຍ່ໆເດີ. ຂອງແທ້ 314 ໂລແລ້ວເຈົ້ານີ້ນະ. 300 ປາຍ. 314 ໄວ້ ຈັບໄວ້ເດີ. ເດ້ ເດ້ ມາແຕ່ທີ່ໃດ ເອີຍ ຮ້ອຍເດືອນ 3 ໂລປາຍ ຮ້ອຍເດືອນ. ໂຕໃຫຍ່ທີ່ສຸດໄດ້ກິໂລ? 3 ໂລ 5 ໂລນີ້ 3 ໂລ ຕັ້ງແຕ່ 5 ໂລແລ້ວ. ເອົາໂລດ ເອົາໂລດ. ເອົາໄປ ເຂົາຫອກມາທຸກວັນນັ້ນ. ໂຕໃຫຍ່ສຸດ 3 ໂລ 8 ເອົາ ໄດ້ຮອດ 5 ໂລ. ເກືອບ 4 ໂລ. ຈ້າງໂຕໃຫຍ່ທີ່ສຸດ ລອງເບິ່ງດູ ກິໂລ? ໂຕໃຫຍ່ສຸດ 3 ໂລ. 3 ໂລ 6. ໂອ້ ມ່ວນເດີເນາະທຸກຄົນ ເຂົາເຈົ້າເລືອກເອົາແຕ່ປາໃຫຍ່ໆເລີຍ. ແມ່ຊິຍັງນຳຈີ. ໂຕເລີຍໃຫຍ່ສຸດ ໂຕລວມນອນຢູ່ໄປໄຫຼມືໂຕລວມນອນ ໂຕເລີຍໃຫຍ່. ໂອ້ ສະອອນເດ້ເນາະ. 23 23 23. ໂອ້ ເອົາເຈົ້າເດີ ໂອ້ ລີລາ ສາວ ເບິ່ງປາກົດດູ. ເອົາຕົວຟອງແຮງ ວ່າຕົກລົງແຕງມອງຫາ ແຕງມອງຫາເລີຍ ຕຶບໆ ປັນຫາ. ໄດ້ຈັກໂລແລ້ວ? 360 ໂລ. 360 ແລ້ວຕອນນີ້. 360. 300. ມ່ວນເດີທຸກຄົນເນາະ ເບິ່ງກໍສະອອນແລ້ວ. ພຸ້ນນະ ຜູ້ສາວງາມນີ້ກໍມາປັ້ນປາເຂົາ. ອໍ ນ້ອງຈິດ ນ້ອງກະໄດ້ປາເຍີະຊ່ຳນີ້ຫວາ? ເຂົາປັ້ນໃຫ້ໂຕເຍີະຊ່ຳນີ້ບໍ່? ໂຕອຽວກໍໄດ້ ໂຕຈ່ອຍກໍໄດ້ພຸ້ນນະ. ພາເດີ ຊິຖ່າຍຮູບໄປໜຶ່ງ. ນ້ອງເອົາຮູບອັນໜຶ່ງ ຍັງບໍ່ທັນໄດ້ຮູບມາ. ບໍ່ແຕ່ຊົ່ວໂມງກັນເລີຍ ບໍ່ແຕ່ 6 ໂລແຮ. 6 ໂລແຮ ຊາວບ້ານເຂົາເຈົ້າກຽມມາປັ້ນເນາະ ເຂົາຈະປັ້ນຍ້າຍຕາມຫົວເຮືອນເນາະ ຍ້າຍຕາມຫົວເຮືອນເລີຍ. ຂາຍຕໍ່ປາຄິງ ບັດປານີ້ກໍມີເຂົາ. ເອີ ປານັ້ນມີເຂົາ ປາຄິງນະ ຂາຍເປີດອ່ະ ຍາມປັ້ນໂຕໜ້ອຍເປີດຢ່າງໃດ. ຂາຍລວມກໍໄມ່ໄດ້ມີ. ຊາວບ້ານເຂົາເຈົ້າກໍກຽມປັ້ນແລ້ວເດີ ບັດນີ້ເນາະ ເຮືອນລະໂຕ ໂຕໃຫຍ່ນີ້ເຮືອນລະໂຕ. ມີຈັກເຮືອນເນາະ? 59 ເຮືອນບໍ່? 59 ເຮືອນກໍ 59 ກອງເນາະ. ນີ້ເລີ່ມແລ້ວ 59 ກອງ. ອໍ ຄັກແທ້. ໄດ້ເຮືອນລະສີ່ໂຕຫ້າໂຕ. ປານີ້ຄັນເຂົາຂາຍໂລໜຶ່ງເທົ່າໃດປາ? 70 ບໍ່? ໂລ 70 ບາດ. ໂອ້ ໂອ້ຍ ເອົາໂຕນີ້. ມ່ວນອອນຊອນ. ຄັກແທ້ທຸກຄົນ. ໂອ້ ຄັກແທ້ທຸກຄົນ. ກ້ອງໜຶ່ງນີ້ຈະໄດ້ຢູ່ 5 ໂລເນາະ ເພາະວ່າເຂົາເຈົ້າຄິດໄລ່ມາແລ້ວເນາະ. ໂອ້ ບໍ່ແມ່ນຖົງເບົາ. ນີ້ນີ້ ນີ້ນີ້ ໂອ້ຍ ໃຫ້ເລີຍວ່າ ມ່ວນທຸກຄົນ ປັ້ນແບບສາມັກຄີແທ້ໆເລີຍເນາະ. ນັບ ເດີ ເຂົາວ່າເຂົາສົ່ງນີ້ກໍໄຫຼແລ້ວ ລັບໆໄປແລ້ວ. ໝົດບ້ານເລີຍເນາະ ມາເທົ່າປ້າໝົດບ້ານເລີຍ. ເອົາໄປນີ້ຫຼັງລຸ້ນ. ໂອ້ ຄັກເລີຍ. 59 ຄອບຄົວ ກໍເລີຍມາແບ່ງເປັນ 59 ພູດ ຫຼືວ່າ 59 ກ້ອງຊີ້ເນາະ. ອ່ານຊື່ ອ່ານຊື່ແລ້ວໄປເອົາ. 5 ກິໂລ. ສົມພອນ ສົມພອນ ສົມພອນເອີຍ ຈື່ເດີ ຍັງເລີນັ້ນນະ. ອ່ານຮອດຊື່ໄດ້ມາເອົາເນາະ ອັນນີ້ຄັກເລີຍທຸກຄົນ. ຕໍ່ໄປພອນສີເດີ. ເອົານີ້ ສົມພອນເດີ. ພອນສີ ພອນສີ ນັ້ນອະໂສກລະ ນັ້ນນະ. ເຂົາຈະສັງແນວນີ້ ມັນຈະສະເໝີດີເດ້ທຸກຄົນ ຈະບໍ່ມີຄົນໄດ້ຫຼຸດໄດ້ລື່ນຊີ້ນະ. ຄຳທອງ ເອີ ລາດພາເດີ ໄລ່ກວນເດີ. ຕອນນີ້ເຂົາເຈົ້າກໍປັ້ນເອົາແລ້ວກໍບາງຄົນໄດ້ເຂົາກໍກັບບ້ານກັບເຮືອນເນາະ. ວັນນີ້ກໍລາເນາະ ເປັນຍາມເດີນ. ໂອ້ ມ່ວນອອນຊອນບັນຍາກາດແບບນີ້ທຸກຄົນເນາະ ທີ່ຫາເບິ່ງໄດ້ຍາກທີ່ສຸດເລີຍເນາະ ເພາະວ່າເຂດນີ້ນີ້ຍັງເປັນເຂດທຳມະຊາດອຸດົມສົມບູນເລີຍເນາະ. ຊິງທວນເນາະ ຊິງທວນເນາະ ແມ່ນບໍ່? ເອີຍ ຈະໄດ້ເປໄດ້ ເຂົາເຄີໄດ້. ເຕັມຖົງເລີຍ ເມືອເຮືອນນີ້ເຕັມຖົງເລີຍ ເປມື້ເລີຍ.